ໂອເຄ ສະບາຍດີເນາະ ກັບມາສະບາຍດີລູກຄ້າໝົດທຸກຄົນເນາະ. ມື້ນີ້ກໍພໍມີເວລາເນາະ ຈະມາຣີວິວປືນລົມຄືເກົ່າເນາະ. ກໍໄດ້ດົນເຕີບແລ້ວເດີ້ ບໍ່ໄດ້ມາຣີວິວເຄື່ອງ ເພາະວ່າຊ່ວງນີ້ກໍບໍ່ຄ່ອຍສະບາຍເດ້ ກໍບໍ່ຄ່ອຍມີເວລາເດ້. ມື້ນີ້ກໍມີເວລາຈະມາຣີວິວປືນລົມລຸ້ນອັນນ່າ K2 ເນາະ. ໂຕນີ້ເປັນ K2 ເດີ້. ໂຕນີ້ກໍຈະປະກອບເປັນເບົາ Z1000 ເນາະ ເບົາຄາລິກັດ Z1000. ກ້ອງຈະເປັນກ້ອງ Discovery ເນາະ ແຕ່ວ່າຖັງກໍຈະເປັນຖັງຄາບອນເດີ້ ຖັງຄາບອນຂະໜາດ 0.5 ເນາະໂຕນີ້. ສ່ວນເລົາກໍເປັນເລົາຂອງອິນໂດເນາະ ເລົາຂອງອິນໂດ ເລົາສັ້ນເດີ້ໂຕນີ້ ເລົາ 40. ສ່ວນອັນນ່າ ກ້ອງກໍຈະເປັນລຸ້ນຂະໜາດຍັກໃຫຍ່ເນາະ 4 ລົບໃຫ້ 16 ຄູນ 42 ເນາະໂຕນີ້. ໂຕນີ້ເປັນໂຕຂະໜາດໃຫຍ່. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ຄືກັນເນາະ. ເຄື່ອງຮ້ານເຮົາຍັງມີພ້ອມສົ່ງຄືກັນເດີ້. ເຄື່ອງໃໝ່ໆ ງາມໆ ງານໃຊ້ງານ 100% ເນາະ. ສ່ວນເກັບສຽງຈະເປັນລຸ້ນ Bushnell ເນາະ Bushnell. ເລົາກໍຈະເປັນເລົາ 12 ກຽວ ເລົາສັ້ນເດີ້. ຄັນວ່າຢາກໄດ້ເລົາຍາວກໍປະກອບໄດ້ຄືກັນເນາະ. ເບົາຈະເປັນເບົາ Z1000 ໂຕນີ້ເປັນປີ 25 ເດີ້ ໂຕນີ້ນະ K2 ປີ 25 ເດີ້. ງາມໆ ໃໝ່ໆ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ. ເຄື່ອງເຮົາມີພ້ອມສົ່ງເນາະ ຮ້ານເຮົາມີພ້ອມສົ່ງ ບໍ່ວ່າ MC K2 Tactical Top A ຫຼືວ່າ M3 Terminator ກໍມີພ້ອມຝາກຄືກັນເນາະ ຝາກເຄື່ອງຕ່າງແຂວງຊຸມື້ເນາະ. ລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ ເຄື່ອງຮ້ານເຮົາມີພ້ອມສົ່ງເນາະ. ຄັນວ່າຢູ່ມໍ່ກໍສາມາດມາເບິ່ງຕົວຈິງໄດ້ ຄັນວ່າຢູ່ມໍ່ກໍມາເບິ່ງຕົວຈິງໄດ້ເລີຍ. ມາລອງ ຄັນວ່າຖືກກໍເອົາໄປ ບໍ່ຖືກກໍປ່ຽນບອກໃໝ່. ໂອເຄ ສົນໃຈທັກຫາໄດ້ເລີຍເດີ້.